ສະໜັບສະໜູນໂດຍ Oppo ລາວ ໂທ 021228789. Travel Review. ມື້ນີ້ເຮົາກະຊິໄປເລີ່ມຜະຈົນໄພກັນລະເນາະ ວ່າເຮົາຊິໄປເບິ່ງວ່າເຮົາຊິໄປຫຼິ້ນອັນໃດແດ່ ສະຖານທີ່ແບບໃດທີ່ວ່າມັນໜ້າຕື່ນເຕັ້ນເນາະ. ຫຼືບໍ່ ກ້ອງຖ່າຍພາບຂອງເຮົາໄດ້ພ້ອມບໍ່? ນີ້ ມື້ນີ້ນີ້ເນາະ ເຮົາຊິໄປສະຖານທີ່ທີ່ເປັນນ້ຳຕົກຕາດ ຢູ່ນຳກັນ ນັ້ນກໍຄືວ່າເປັນຕາດຟານເນາະ. ຕາດຟານນີ້ ຄືຫຼາຍໆຄົນອາດຈະເຄີຍເຫັນໂຄສະນາຫຍັງຕ່າງໆ ທີ່ວ່າລາຍການທ່ອງທ່ຽວອື່ນໆ ຫຼືວ່າທາງຢູທູບເບີຫຍັງຕ່າງໆ ເພິ່ນໄດ້ມາຣີວິວໄປເປັນທີ່ຮຽບຮ້ອຍແລ້ວເນາະ. ແຕ່ວ່າກ່ອນທີ່ຈະໄປ ເຮົາຕ້ອງຫາຕົວຊ່ອຍ ຍ້ອນວ່າເຮົາບໍ່ຮູ້ຈັກທາງ ບໍ່ຮູ້ຈັກທາງ ແລ້ວເຮົາກໍຕ້ອງໄດ້ເຊີດແມັບເບິ່ງໂດຍໂທລະສັບໜ່ວຍນີ້ເລີຍ Oppo Reno ເນາະ. ດຽວເຮົາຊິມາເຊີດເບິ່ງສະຖານທີ່ກັນເນາະ ວ່າໄກສ່ຳໃດ ໄປທາງໃດແດ່. ຕາດຟານ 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 ພ້ອມແລ້ວບໍ່? ພ້ອມແລ້ວ ໄປເລີຍ. ໂກ້. ຮອດແລ້ວ ເຮົາກໍມາຮອດມາເຖິງດ້ວຍ Oppo Reno ທີ່ນຳທາງເຮົາມາ ນັ້ນກໍຄື ຢ່າລືມເດີ ມີກ້ອງງາມ ແລ້ວເພິ່ນຕ້ອງຖ່າຍຮູບໃຫ້ງາມເດີ. ອຸ້ຍ ແນ່ນອນ. ອຸ້ຍ ຕ້ອງຊິບອກໃຫ້ຮູ້ວ່າອັນນີ້ນະ ແບບເລື່ອງກ້ອງຖ່າຍຮູບນີ້ນະ ແບບສຸດຍອດເລີຍ. ເມື່ອວານນີ້ລອງຖ່າຍແລ້ວ ຖ່າຍຫ້ອງນອນ ຖ່າຍອາຫານເຊົ້າ ມື້ເຊົ້ານີ້ ແບບວ່າ ໂອ້ຍ ບໍ່ຮູ້ຈັກຊິບັນລະຍາຍແນວໃດ ໃຫ້ທ່ານຜູ້ຊົມໄປເບິ່ງພາບອິນເສີດເອົາ. ການຖ່າຍຮູບງາມພ້ອມ ສຸດຍອດເລີຍເນາະ ເພາະວ່າເຮົາມີນີ້ເລີຍ ໂທລະສັບ Oppo Reno 10X Zoom 10X Zoom ນີ້ກໍຄືວ່າສາມາດຊູມໄດ້ແບບໄກເຖິງ 10 ເທົ່າ. ຄືເມື່ອກີ້ນີ້ໄດ້ທົດລອງໃຫ້ທ່ານຜູ້ຊົມໄດ້ເຫັນກັນແລ້ວວ່າຊູມໄດ້ໄກສ່ຳໃດ ເພາະວ່າຕາດຟານຢູ່ໄກເຮົາແຮງຫັ້ນນະ ແລ້ວເຮົາຢາກເຫັນວ່ານ້ຳຢູ່ໃກ້ໆມັນເປັນຈັ່ງໃດ ຊູມເບິ່ງນີ້ເຫັນເລີຍ ເຫັນຊັດເຈນເລີຍທຸກຢ່າງເລີຍ ໂຄດເລີດເລີຍເນາະ. ເຊິ່ງວ່າໂທລະສັບລຸ້ນນີ້ເນາະ ກໍເປີດໂຕອອກໄປລຽບຮ້ອຍແລ້ວເນາະ. ສຳລັບໃຜທີ່ວ່າຢາກຈະມີໄວ້ຄອບຄອງນີ້ ສາມາດເຂົ້າໄປຊື້ໄດ້ເລີຍທີ່ Oppo ທຸກສາຂາ ຫຼືວ່າເຂົ້າໄປຕິດຕາມຢູ່ທີ່ເພຈ Oppo ລາວ. ໃຜທີ່ຢາກໄດ້ເປັນເຈົ້າຂອງ ສາມາດໄປຈັບຈອງໄດ້ທີ່ Oppo ທຸກສາຂາທົ່ວປະເທດລາວ ຫຼືເຂົ້າໄປເບິ່ງລາຍລະອຽດຕ່າງໆໄດ້ທີ່ເພຈ Oppo ລາວ ຫຼືທ່ານໃດຢາກຈະໂທສອບຖາມເລື່ອງລາຄາ ໂປຣໂມຊັນຕ່າງໆ ສາມາດໂທສອບຖາມໄດ້ທີ່ 021228789.